ຄມທາງໄດ້ຂາຍດີເດ້ທຸກຄົນ ມາຫຼາກຫຼາຍຄົນອາດຈະມາຊື້ອັນກິນສຸກ ຊື້ເຄື່ອງຊື້ຂອງ. ດຽວຈະພາທຸກຄົນນຳໄປຊົມບັນຍາກາດຈາກແຄມນ້ຳຊອງໃນມື້ນີ້ ອາດຈະມີນັກທ່ອງທ່ຽວ ຫຼືວ່າຄົນມາພາຍເຮືອ ຫຼືວ່າມາທ່ຽວມາຫຼິ້ນ ວ່າໜ້ອຍຫຼາຍສ່ຳໃດເນາະ ໄປເບິ່ງນຳກັນ. ໂອ້ ຕົວນີ້ ສູນການຄ້າ ຖະໜົນແຫ່ງຄວາມສຸກທຸກຄົນ. ໂອ້ ມັນຈະມີໂຊນອາຫານ ແລະ ມີໂຊນແບບຂາຍເຄື່ອງຂາຍຂອງ ມີໂຊນການຄ້າຂາຍເສື້ອຜ້າ. ໂອ້ ບັນຍາກາດຕອນແລງຖືວ່າດີຫຼາຍທຸກຄົນເອີຍ. ແຕ່ວ່ານັກທ່ອງທ່ຽວມາຂີ່ເຮືອຫາງຍາວກໍຄ່ອນຂ້າງຈະບໍ່ເຫັນນັກທ່ອງທ່ຽວປານໃດເນາະ ຊ່ວງໜ້າຝົນ. ໂອ້ ຄືວ່ານ້ຳກໍຂຶ້ນຫຼາຍຢູ່ ນ້ຳຊອງໄດ້ມື້ນີ້ກໍໄດ້. ດຽວຈະຂີ່ລົດເນາະ ຊົມບັນຍາກາດແຖວບ້ານຫ້ວຍແຍ່ເບິ່ງ ບໍ່ໄດ້ມາຖ່າຍໃຫ້ທຸກຄົນໄດ້ເບິ່ງຖືວ່າດົນແລ້ວເນາະ. ໂອ້ ໃນມື້ນີ້ກະບັນຍາກາດຍາມແລງນີ້ກະອາກາດເຢັນຊື່ນໆ ຄິດວ່າຝົນຈະຕົກກະບໍ່ຕົກເນາະ ເພາະວ່າມັນຈະມືດ ຢ້ານແຕ່ມື້ຄືນນະຝົນຈະຕົກ. ດຽວຈະຂີ່ລົດໄປຊົມບ້ານຫ້ວຍແຍ່ ແລ້ວກະອອກໄປທາງແຖວທີ່ກຳລັງເຕີເນາະ ຈະເປັນແນວໃດ. ເພິ່ນຈະມີລົດຫຼາຍໆຄັນເນາະ ແຕ່ວ່າແຕ່ລະຮ້ານໃຫ້ນັກທ່ອງທ່ຽວ ຫຼືວ່າເຈົ້າມາທ່ຽວເມືອງວຽງເນາະ ແຕ່ວ່າໃນການເຊົ່າລົດປັກກີ້. ນີ້ຈະເປັນບ້ານຫ້ວຍແຍ່ທຸກຄົນ. ໂອ້ ຫຼາຍຄັນເລີຍ. ກໍມີຕາມເວລາເນາະ ປະມານ 2 ຊົ່ວໂມງ ມັນກໍປະມານ 500,000 ທຸກຄົນ. 4 ຊົ່ວໂມງ ມັນກໍປະມານລ້ານໜຶ່ງ ລ້ານປາຍເນາະ ທີ່ວ່າໃນການມາເຊົ່າລົດປັກກີ້. ໃນການຍາມແລງນີ້ກໍຈະເຫັນນັກທ່ອງທ່ຽວເນາະ ຈະວ່າເອົາລົດມາຂີ່ຫຼິ້ນ. ໂອ້ ເຂົາເຈົ້າມັກແບບການຊົນປະທານແບບນີ້ເລີຍ. ໂອ້ ກໍເຫັນຫຼາຍໆຄົນນຳມາເບິ່ງ ຫຼືມາຊົມບັນຍາກາດທີ່ວ່າເຫັນນັກທ່ອງທ່ຽວເນາະ ເຂົາເຈົ້າມາຂີ່ລົດສະເກມເນາະ ຫຼືວ່າລົດວິບາກ ໂອ້ ຂີ່ໄປຕາມຫຍ້ານີ້ ຈະເປັນເດີ່ນເນາະ ເປັນເດີ່ນຫຍ້າ ແລ້ວເປື້ອນຂີ້ຕົມແບບນີ້ເລີຍ. ໂອ້ ບັນຍາກາດຍາມແລງແບບນີ້ແຫຼະທຸກຄົນເອີຍ ນັກທ່ອງທ່ຽວສ່ວນຫຼາຍເຂົາເຈົ້າກະບໍ່ມີກະຂີ່ລົດເລາະ ແລ້ວກະຂີ່ລົດລຸຍຂີ້ຕົມ. ອໍ ເຫັນຫຼາຍຄົນເນາະ ຈະເປັນຜູ້ແຊຜູ້ສາວ ຈະເປັນຄົນລາວຄົນໄທກໍມາຊົມນະ. ໂອ້ ມັກຫຼາຍເນາະ ແຕ່ວ່ານັກທ່ອງທ່ຽວຕ່າງປະເທດແບບນີ້ ມັກຄວາມທ້າທາຍເດ້. After you take a break a bit, try 7, try 9, try 10, try 12. Non-stop. ກໍໝື່ນຫຼາຍທຸກຄົນເນາະ. ໂອ້ ຜາເຫັນຜາເຫັນວິວ ເພາະວ່າງາມເລີຍທາງໜ້າ ຜາຫີນປູນໃຫຍ່ໆ. ກໍຈະເຫັນຫຼາຍໆຄົນເນາະ ມານັ່ງຊົມ ແລ້ວກະມາເບິ່ງທີ່ວ່າເຂົາເຈົ້າຂີ່ລົດ ຫຼືວ່າສ້ອມຫຍັງສັກຢ່າງນີ້. ຈະເປື້ອນມາແລ້ວ ຈະເພມາແລ້ວເນາະ ເປັນເດີ່ນແບບນີ້. ຊາວຢູໂຣບ ຊາວຕ່າງປະເທດມັກຂະໜາດທຸກຄົນ ໃນການແບບວ່າຂີ່ລົດວິບາກແບບນີ້ ລຸຍຂີ້ຕົກຂີ້ຕົມເນາະ. ອາດຈະມີນັກທ່ອງທ່ຽວໜ້ອຍຫຼາຍສ່ຳໃດມາຊຸມມາລູນ ຫຼືວ່າມາສະຖານທີ່ເນາະ ແຕ່ວ່າໄກຄັບທ່ອງທ່ຽວ. ຖ້າມີກໍມີບໍ່ຫຼາຍທຸກຄົນ ຄືວ່ານັກທ່ອງທ່ຽວຊ່ວງຍາມຝົນກໍມີ ກັບຄຶກຄື້ນ ຄືວ່າຍາມແລ້ງກັບຍາມໜາວ. ຊ່ວງນີ້ຄ່ອນຂ້າງຈະມືດເນາະ ຊ່ວງໜ້າຝົນ ອາກາດກໍບາງມື້ກໍຕົກ ບາງມື້ກໍມືດ ແປັບດຽວວ່າແດດອອກຢູ່ກໍຝົນເຂົ້າມາເລີຍ. ໂອ້ຍ ເປັນຕະຫຼາດປາໝົດເລີຍ ຂາຍປາແຫ້ງ ປາສົ້ມເນາະ ຕະຫຼາດປາ. ກາຍຄັບທຸກຄົນ. ຄືສຸດແລ້ວທຸກຄົນ ສຸດແລ້ວນີ້ລົດຈະຕິດຫຼາຍກວ່າທາງທີ່ໄປກາຍຄັບ ດຽວນີ້ກໍທາງຈະເບົາບາງ. ໂອ້ ຕົວນີ້ເພິ່ນກໍເຮັດເປັນໂຮງແຮມທີ່ໃຫຍ່ເລີຍ ສອງຫຼັງໄດ້ເລີຍ. ຫຼາຍເລີຍ ໃນການຈະເດີນທາງໄປ ພໍຫຼາຍ ໜ້າຝົນ. ຕົວນີ້ປະມານ 15 ຫຼື 30 ນາທີ ເພິ່ນຈະໃຫ້ນັກທ່ອງທ່ຽວລົງ ແລ້ວກໍໃຫ້ຄົນອື່ນຂຶ້ນໄປອີກ. ແຕ່ວ່າໂຕທີ່ວ່າມັນລອຍໄປຫັ້ນກະປະມານຊົ່ວໂມງໜຶ່ງບໍທຸກຄົນ ຫຼືວ່າ ລາຄາມັນກໍຄ່ອນຂ້າງຈະແຕກຕ່າງກັນເນາະ ປະມານ 100 ຫຼຽນ ທີ່ວ່າຕົວທີ່ມັນລອຍໄປ. ຕົວນີ້ເຂົາຈະມັດຈ້ອງ ມີໃສ່ເຊືອກໄວ້. ໂອ້ ສະກາຍຄັບກໍຄືວ່າງຽບເຫງົາແລ້ວເນາະ. ແລ້ວກໍມີການກໍ່ສ້າງ ທີ່ວ່າບູລະນະໃໝ່ເນາະ ທີ່ວ່າມີເຮັດເປັນໂຊນຮ້ານອາຫານທາງດ້ານນີ້. ໂອ້ ຊ່ວງໜ້າຝົນຄ່ອນຂ້າງຈະເປື້ອນເນາະ ມີນ້ຳອັ່ງ. ອັນນີ້ຈະເປັນລົດວ່າມາສົ່ງແຂກທ່ອງທ່ຽວ ແລ້ວກໍລົດທີ່ເຂົາເຈົ້າເດີນທາງມາທ່ອງທ່ຽວພ້ອມ. ທີ່ວ່າຜູ້ທີ່ວ່າເຮົາເຂົ້າໄປຊົມນະ ທີ່ວ່າເພິ່ນເກັບປີ້ຜູ້ໜຶ່ງປະມານ 50 ພັນ ທີ່ວ່າເຂົ້າຊົມເປັນເຕີນ. ຊ່ວງແລ້ງກັບຊ່ວງໜ້າໜາວ ທຸກຄົນທີ່ວ່າຫຼາຍຄົນຈະມາຂຶ້ນບອນລູນເນາະ ກັບຂີ່ພາຣາມໍເຕີ. ໂອ້ໂຫ ນີ້ສຽງຂຽດຮ້ອງອີກ. ໂອ້ ມີນ້ຳເດ້ ມີນ້ຳຖ້ວມເລີຍ ມີນ້ຳອັ່ງແມ່ນເນາະ ນ້ຳຖ້ວມ. ຫຼາຍໃນຊ່ວງນີ້ກໍຈະເປັນນັກທ່ອງທ່ຽວທາງປະເທດລາວກັບປະເທດໄທ ທີ່ມັກເດີນທາງເຂົ້າມາໃນຊ່ວງໜ້າຝົນເນາະ. ແຕ່ວ່ານັກທ່ອງທ່ຽວທາງປະເທດຈີນ ທາງຢູໂຣບ ເພິ່ນມາກະໃນຊ່ວງແລ້ງກັບຊ່ວງໜາວ. ກໍຈະເຫັນຫຼາກຫຼາຍຄົນເນາະ ມາທ່ຽວຢູ່ໃນມື້ນີ້ ແຕ່ກໍບໍ່ຫຼາຍ ບໍ່ຄຶກຄື້ນໃນແຕ່ກ່ອນລະ. ອັນນີ້ຈະເປັນລົດທີ່ວ່າເຂົາເຈົ້າມາສົ່ງນັກທ່ອງທ່ຽວ ເປັນລົດຕູ້ຕົວນີ້. ແປັບດຽວທຸກຄົນ ປະມານ 15 ນາທີ ແລ້ວກະເຂົາເຈົ້າກໍຊິລົງ. ເອົາບອນລູນນີ້ໄວຂະໜາດເລີຍ. ໂອ້ ທາງໜ້າຈະເປັນຖ້ຳຈັງເນາະ ຈະເປັນຖ້ຳຈັງ ຜາຖ້ຳຈັງ ຈະເປັນບໍລິສັດຄົນຈີນນະ ທີ່ວ່າເພິ່ນປະມູນ ໃນສະກາຍຄັບ. ກະຊິຈົບຄລິບພຽງເທົ່ານີ້ນະທຸກຄົນເນາະ ທີ່ວ່າມາຮັບຊົມຊ່ອງບ່າວແພງ. ຕໍ່ໄປກໍຂໍວ່າສະບາຍດີເນາະ ພົບກັນຄລິບໜ້າທຸກຄົນເອີຍ.